ຢາກດູຄລິບຍາວໆ ແບບໄມ່ມີໂຄສະນາຂັ້ນໃຫ້ເສຍອາລົມ, ແອດຂໍແນະນຳ YouTube Premium ໄມ່ມີໂຄສະນາກວນໃຈ, ເລ່ນວິດີໂອເປັນພື້ນຫຼັງໄດ້ ຫຼື ປິດໜ້າຈໍກໍຍັງຟັງໄດ້ຕໍ່. ມາພ້ອມກັບ YouTube Music ຟັງເພງໄມ່ສະດຸດ, ສະຫຼັບແອັບກໍຍັງເລ່ນໄດ້. ສະໝັກງ່າຍໆ ແຖມຄຸ້ມສອງຕໍ່ແບບນີ້, ເລີ່ມຕົ້ນແຄ່ເດືອນລະຫຼັກສິບເອງ. ສົນໃຈຕິດຕໍ່ສອບຖາມລາຍລະອຽດໄດ້ທີ່ @DoggyPM ບອກແອດມິນວ່າມາຈາກຊ່ອງນີ້ ແລ້ວກໍລໍຮັບບໍລິການໄດ້ເລີຍ. ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ Lao Girl Official ເນາະ ຫຼືວ່າຊ່ອງຂອງພັດສາວລາວຄົນຄຳມ່ວນນັ້ນເອງ. ທັກທາຍສະບາຍດີ ແລະ ສະຫວັດດີເນາະພີ່ນ້ອງ, ໃນມື້ນີ້ພັດກໍມີຄລິບມາຝາກມາຕ້ອນທຸກທ່ານອີກແລ້ວເນາະ. ສຳລັບເລື່ອງລາວທີ່ພັດຊິຫຍິບຍົກເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງທຸກທ່ານໄດ້ເບິ່ງໄດ້ຊົມໃນມື້ນີ້ ກໍຄືເປັນເລື່ອງລາວກ່ຽວກັບຄວັນຫຼົງງານມະຫະກຳໄຫຼເຮືອໄຟໂລກ 2025 ທີ່ເພິ່ນຈັດຂຶ້ນຢູ່ທີ່ຈັງຫວັດນະຄອນພະນົມ ປະເທດໄທນັ້ນເອງເນາະ. ເຊິ່ງກໍຖືໄດ້ວ່າຜ່ານພົ້ນ ແລະ ຈົບລົງໄປຢ່າງສວຍງາມກັນແລ້ວເນາະພີ່ນ້ອງ, ສຳລັບງານປະເພນີສຸດຍິ່ງໃຫຍ່ ງານມະຫະກຳໄຫຼເຮືອໄຟໂລກ ແລະ ງານກາຊາດຈັງຫວັດນະຄອນພະນົມ ປະຈຳປີ ພ.ສ. 2568 ທີ່ເພິ່ນໄດ້ທຳການເນລະມິດທ້ອງນ້ຳດ້ວຍແສງໄຟແຫ່ງສັດທາ ໂດຍເລີ່ມຕົ້ນຕັ້ງແຕ່ວັນທີ 27 ກັນຍາ ມາຈົນເຖິງວັນທີ 8 ຕຸລາຄົມ 68 ທີ່ຜ່ານມາເນາະ, 12 ວັນ 12 ຄືນດ້ວຍກັນພີ່ນ້ອງ. ເຊິ່ງໃນມື້ວານນີ້ກໍຄືເປັນວັນສຸດທ້າຍຂອງງານດັ່ງກ່າວ, ເຊິ່ງກໍຕ້ອງບອກເລີຍເນາະວ່ານັກທ່ອງທ່ຽວຫຼາຍໆຄົນ ຜູ້ທີ່ເພິ່ນໄດ້ໄປທ່ອງທ່ຽວໃນງານນີ້ນັ້ນ ຕ່າງກໍເກີດຄວາມປະທັບໃຈ ແລະ ເກີດຄວາມຕຶງຕາຕຶງໃຈແບບບໍ່ຮູ້ລືມກັນເລີຍ, ເພາະວ່າເທດສະການນີ້ນັ້ນເປັນເທດສະການທີ່ບໍ່ທຳມະດາອີ່ຫຼີພີ່ນ້ອງ ແລະ ກໍຍັງເປັນໜຶ່ງໃນປາກົດຕະການທາງວັດທະນະທຳ ທີ່ເພິ່ນໄດ້ຜະສົມຜະສານທັງຄວາມເຊື່ອ, ສິລະປະ ແລະ ວິຖີຊີວິດຂອງຜູ້ຄົນທີ່ອາໄສຢູ່ໃນລຸ່ມຂອງແມ່ນ້ຳໂຂງໄວ້ເປັນໜຶ່ງດຽວ. ເຊິ່ງນີ້ກໍຖືໄດ້ວ່າເປັນສະເໜ່ແຫ່ງອີສານທີ່ບໍ່ຄືໃຜ ແລະ ກໍບໍ່ມີໃຜຄືເນາະທ່ານຜູ້ຊົມ. ເຊິ່ງຢູ່ໃນງານນີ້ນັ້ນ ໄຮໄລຫຼັກໆທີ່ເຮັດໃຫ້ນັກທ່ອງທ່ຽວຜູ້ມາພົບເຫັນເກີດຄວາມຕຶງຕາຕຶງໃຈ ແລະ ປະທັບໃຈແບບບໍ່ຮູ້ລືມ ກະຊິເປັນຫຍັງໄປບໍ່ໄດ້ເລີຍເນາະພີ່ນ້ອງ, ນອກຈາກຄວາມຕະການຕາ ແລະ ຄວາມຍິ່ງໃຫຍ່ອະລັງການຂອງເຈົ້າເຮືອໄຟຍັກ, ເຊິ່ງເປັນສິລະປະບົນຜືນນ້ຳທີ່ເພິ່ນໄດ້ທຳການຕົບແຕ່ງປະດັບປະດາດ້ວຍຕະກຽງໄຟນັບໝື່ນດວງ ແລະ ໄດ້ເຄື່ອນຕົວຢ່າງຊ້າໆບົນລຳຂອງແມ່ນ້ຳຂອງໃນຍາມຄ່ຳຄືນຂອງວັນທີ 7 ຕຸລາຄົມ ເຊິ່ງເປັນວັນອອກພັນສານັ້ນເອງເນາະ, ຈົນກໍ່ໃຫ້ເກີດເປັນພາບສະທ້ອນບົນຜືນນ້ຳທີ່ສວຍສົດງົດງາມ, ປະກອບກັບການສະແດງແສງສີສຽງສຸດອະລັງການ, ລວມໄປເຖິງຜູ້ຮັກໂລກເນາະພີ່ນ້ອງ ແລະ ກໍຍັງມີໂດຣນແປຕົວອັກສອນທີ່ລ້ຳສະໄໝ, ເຊິ່ງເຮັດໃຫ້ຊາວຕ່າງຊາດ ແລະ ກໍນັກທ່ອງທ່ຽວຊາວໄທ ຜູ້ທີ່ເດີນທາງມາທ່ອງທ່ຽວໃນງານນີ້ນັ້ນ ປະທັບໃຈເປັນຢ່າງມາກກັນເລີຍພີ່ນ້ອງ. ແລະ ຫຼາຍໆຄົນຜູ້ທີ່ເພິ່ນມາພົບເຫັນເນາະ ຕ່າງກໍອຶ້ງໃນຄວາມມີຄວາມຄິດສ້າງສັນຂອງຄົນໄທ, ເພາະວ່າເຮືອໄຟຍັກເນາະ ທີ່ເຮົາເຫັນງາມໆ ແລະ ກະຍິ່ງໃຫຍ່ອະລັງການຫັ້ນນະພີ່ນ້ອງ, ແທບຊິບໍ່ໜ້າເຊື່ອເລີຍເນາະວ່າຊາວໄທເພິ່ນຊິປະດິດຂຶ້ນມາຈາກວັດສະດຸເຫຼືອໃຊ້ເຫຼົ່ານີ້. ເຊິ່ງຊິມີຫຍັງແດ່ເນາະ, ໃນມື້ນີ້ພັດເອງກະຊິຂໍອະນຸຍາດພາທຸກທ່ານຍ້ອນກັບໄປຊົມເບື້ອງຫຼັງຂອງເຮືອໄຟຍັກ ຫຼືວ່າເຮືອໄຟໂລກສຸດຍິ່ງໃຫຍ່ອະລັງການນີ້ ວ່າເພິ່ນສ້າງຂຶ້ນມາແບບໃດເນາະ. ເຮົາກໍໄປເບິ່ງນຳກັນເລີຍພີ່ນ້ອງໃນຄລິບນີ້ເນາະ, ປະໄປເບິ່ງກັນເລີຍ. ແລະ ນີ້ລະພີ່ນ້ອງ ກໍຄືເປັນເບື້ອງຫຼັງຂອງເຮືອໄຟຍັກສຸດຍິ່ງໃຫຍ່ອະລັງການທີ່ເຮົາໄດ້ເຫັນໃນງານວັນອອກພັນສາທີ່ຜ່ານມາເນາະ. ໂດຍແລກເລີ່ມເລີຍໃນການກໍ່ສ້າງເຮືອໄຟຍັກນີ້ກໍຄືເພິ່ນຈະຕ້ອງທຳການຕຽມໄມ້ໄຜ່ຈຳນວນຫຼາຍໝື່ນລຳມາລວມກັນສາກ່ອນເນາະ. ໂດຍໃນແຕ່ລະປີນັ້ນ ກ່ອນທີ່ຈະຮອດງານອອກພັນສາເນາະພີ່ນ້ອງ, ຈັງຫວັດນະຄອນພະນົມເພິ່ນກໍຈະປະສານງານກັນເນາະ ໄປຍັງ 12 ອຳເພີເລີຍເນາະ ໃຫ້ຕຽມໄມ້ໄຜ່ມາສົມທົບກັນຢູ່ທີ່ລຳແມ່ນ້ຳໂຂງ ຢູ່ບໍລິເວນຈັງຫວັດນະຄອນພະນົມ ອຳເພີເມືອງເນາະພີ່ນ້ອງ. ເຊິ່ງໃນຄລິບເນາະ ເຮົາກໍຈະເຫັນໄດ້ວ່າ ຫຼັງຈາກທີ່ເພິ່ນຂົນໄມ້ໄຜ່ມາແລ້ວ ເພິ່ນກໍຈະທຳການຕຽມອຸປະກອນຢ່າງອື່ນມານຳ ຢ່າງເຊັ່ນ ຖັງນ້ຳເນາະ 200 ລິດ, ກະຟຸຍ ບ້ານນ້ອງພັດເອີ້ນກະຟຸຍເນາະ ມາທຳການແບບກໍ່ຖານ ສ້າງຖານມັນກ່ອນພີ່ນ້ອງ ດ້ວຍໄມ້ໄຜ່ເນາະ ເອົາມາມັດ. ນີ້ເຮົາເຫັນໃນຄລິບກໍຄືເພິ່ນໄດ້ມີການນຳໄມ້ໄຜ່ມາມັດເປັນຊັ້ນໆຂຶ້ນໄປເນາະ. ໂດຍເຮືອໄຟແຕ່ລະລຳນະພີ່ນ້ອງ ກໍຄືມີຄວາມຍິ່ງໃຫຍ່ແຮງອີ່ຫຼີເນາະ, ຍາວບໍ່ຕ່ຳກວ່າ 80 ແມັດ ແລ້ວກໍຄວາມສູງຫັ້ນບໍ່ຕ່ຳກວ່າ 40 ແມັດເນາະ ແຕ່ລະລຳ. ເຊິ່ງອຸປະກອນຫຼັກໆທີ່ເພິ່ນໃຊ້ໃນການເຮັດເຮືອໄຟນີ້ນະພີ່ນ້ອງ, ໜຶ່ງເລີຍກໍຄືຊິເປັນໄມ້ໄຜ່ເນາະ, ເຊິ່ງເຮືອໄຟແຕ່ລະລຳນັ້ນເພິ່ນບອກວ່າໃຊ້ໄມ້ໄຜ່ບໍ່ຕ່ຳກວ່າ 4,000 ເຖິງ 5,000 ລຳກັນເລີຍ. ແລະ ຕໍ່ມາເນາະ ນີ້ກໍຄື ເປັນຕະກຽງທ່ານຜູ້ຊົມ. ຫຼັງຈາກທີ່ເຮົາເບິ່ງຂັ້ນຕອນໃນການແບບສ້າງລຳເຮືອແລ້ວ, ໃນຕອນນີ້ກໍມາເບິ່ງໃນສ່ວນຂອງຕະກຽງໄຟເນາະ ທີ່ເຮົາເຫັນຮຸ່ງສະລຶເຫຼືອງເອີເຮີໃນຍາມຄ່ຳຄືນ. ນີ້ເລີຍພີ່ນ້ອງ, ເລີ່ມຕົ້ນເລີຍ ເພິ່ນກໍຈະນຳກະປ໋ອງກາເຟເນາະ ແລ້ວກໍນຳຝ້າຍນີ້ມາແບບເອົາລວດມັດເນາະ ແລ້ວກໍຈຸ່ມລົງໄປໃນກະປ໋ອງກາເຟ ແລະ ຂັ້ນຕອນຕໍ່ມາເນາະ ນີ້ກໍຄືເປັນຂັ້ນຕອນການຮ່າຍນ້ຳມັນກາດເຂົ້າໄປໃນກະປ໋ອງກາເຟ. ຮ່າຍໃສ່ກະປ໋ອງກາເຟແລ້ວ ເພິ່ນກໍຈະໃສ່ກະຄຸນັ້ນ ແລ້ວກໍມັດໃສ່ເຊືອກ ດຶງຂຶ້ນໄປຍັງລຳເຮືອໄຟຂອງຕົນເອງເນາະ. ໂອ້ຍ ຍິ່ງໃຫຍ່ແຮງອີ່ຫຼີພີ່ນ້ອງ. ອ້າຍນ້ອງແຕ່ລະຄົນເນາະ ເພິ່ນຂຶ້ນໄປມັດກະປ໋ອງກາເຟ ຫຼືວ່າມັດຕະກຽງໄຟນີ້ນະທ່ານຜູ້ຊົມ. ຂັ້ນຕອນຕໍ່ມານີ້ກໍຄືເປັນເບື້ອງຫຼັງຂອງພຸໄຟທີ່ສວຍງາມເນາະ ທີ່ເຮົາເຫັນ. ນີ້ເລີຍພີ່ນ້ອງ, ເພິ່ນກໍຈະມີການຈັດແຈງເນາະ ນຳພຸມາລຽງຕົວກັນ. ໃກ້ຊິຮອດຍາມຈຸດແລ້ວ. ແລະ ໃນຄລິບຕໍ່ມານີ້ພີ່ນ້ອງ ກໍຄືເປັນຂັ້ນຕອນການຈຸດຕະກຽງໄຟນັບໝື່ນດວງໃນເຮືອໄຟໂລກຂອງແຕ່ລະອຳເພີເນາະ. ຈຸດທຸກດວງເລີຍພີ່ນ້ອງ. ອັນນີ້ເພິ່ນເລີ່ມຈຸດກໍຄືໃນເວລາ 5 ໂມງແລງເນາະ ໃນງານວັນອອກພັນສາທີ່ຜ່ານມາ ໃນຊ່ວງວັນທີ 7 ທີ່ເພິ່ນໄດ້ມີການປະກວດເຮືອໄຟກັນຫັ້ນນະພີ່ນ້ອງ ຂອງ 12 ອຳເພີເນາະ. ໂດຍໃນຈັງຫວັດນະຄອນພະນົມນີ້ ຖາມວ່າເພິ່ນຈັດມະຫະກຳເຮືອໄຟໂລກນີ້ມາໄດ້ຈັກປີແລ້ວ? ແລກເລີ່ມເລີຍເນາະ ກໍຄືເພິ່ນໄດ້ເລີ່ມຈັດໃນຊ່ວງປີ ພ.ສ. 2556 ພີ່ນ້ອງ. ມາຮອດປີນີ້ ປີ ພ.ສ. 2568 12 ປີແລ້ວທ່ານຜູ້ຊົມ ທີ່ມີງານແບບນີ້ເນາະ. ໂອ້ໂຫ ຫຼັງຈາກທີ່ໄຕ້ຕະກຽງໄຟຄົບທຸກດວງແລ້ວ ກໍຖືໄດ້ວ່າສວຍງາມອະລັງການຫຼາຍເນາະພີ່ນ້ອງ. ອັນນີ້ກໍຄືເປັນເຮືອໄຟຂອງອຳເພີປ່າປາກເນາະ ເຊິ່ງເປັນໜຶ່ງໃນ 12 ອຳເພີທີ່ຢູ່ໃນຈັງຫວັດນະຄອນພະນົມເນາະ ທີ່ເພິ່ນສົ່ງເຂົ້າປະກວດ. ໂອ້ ວ້າວ! ອັນນີ້ກໍຄືເບື້ອງໜ້າຂອງຄວາມສວຍງາມເນາະພີ່ນ້ອງ. ຫຼັງຈາກທີ່ເຮົາເຫັນເບື້ອງຫຼັງແລ້ວ ໂອ້ໂຫ ສຸດຍິ່ງໃຫຍ່ອະລັງການອີ່ຫຼີ. ເຊິ່ງອຳເພີປ່າປາກແລະພີ່ນ້ອງ ກໍຄືໄດ້ລາງວັນອັນດັບທີ 1 ເນາະ ໃນການປະກວດເຮືອໄຟໂລກຂອງປີ ພ.ສ. 2568. ເຊິ່ງພໍ່ແມ່ພີ່ນ້ອງເຫັນແລ້ວ ມັນສົມກັບອັນດັບທີ 1 ບໍ່? ຄອມເມັນເລີຍເນາະ. ເຊິ່ງພັດເອງຮູ້ສຶກວ່າມັນສົມແລ້ວພີ່ນ້ອງ ທີ່ໄດ້ລາງວັນອັນດັບທີ 1 ເນາະ. ທັງແສງສີສຽງ ແລ້ວກະແບບລາຍທີ່ເພິ່ນຕົກແຕ່ງບົນເຮືອໄຟນັ້ນ ໂອ້ຍ ອະລັງການງານສ້າງ. ເຊິ່ງບາງຈຸດນະພີ່ນ້ອງ ສາມາດເຄື່ອນໄຫວໄດ້ອີກໄດ໋ ໃນເຮືອໄຟລຳນີ້ເນາະ. ເຮືອໄຟນີ້ລະພີ່ນ້ອງ ເຮັດໃຫ້ຊາວຕ່າງຊາດຮູ້ສຶກອຶ້ງກັນເລີຍເມື່ອໄດ້ເຫັນເນາະ ເພາະວ່າອຶ້ງໃນຄວາມຄິດສ້າງສັນຂອງຄົນໄທ. ໃນໂລກນີ້ກໍຄືຊິມີປະເທດໄທປະເທດດຽວເນາະ ທີ່ເອົາຕະກຽງໄຟມາໂຮມກັນເປັນໝື່ນດວງຫັ້ນນະພີ່ນ້ອງ ເຮັດເປັນລວດລາຍທີ່ສວຍງາມແບບນີ້. ສົມໄດ້ອັນດັບທີ 1 ເນາະ ເພາະວ່າມີຮອດຈຸດທີ່ເຄື່ອນໄຫວໄດ້. ອັນນີ້ເປັນຫົງເນາະ ຂ້າງບົນກໍຄືເປັນ ໂອ້ໂຫ ພະເຈົ້າຢູ່ຫົວ ຣ.9 ຣ.10 ແລ້ວກໍມີປາເຄື່ອນໄຫວໄດ້ ເພາະວ່າເປັນສັນຍະລັກຂອງອຳເພີປ່າປາກນັ້ນເອງເນາະ. ແລະ ນອກຈາກນີ້ກໍຍັງມີກັງຫັນນຳອີກ. ເຊິ່ງໄລຍະເວລາທີ່ເພິ່ນແບບສ້າງເຮືອໄຟໂລກນີ້ ກ່ອນຊິຮອດມື້ແຂ່ງຂັນນະພີ່ນ້ອງ ໃຊ້ເວລາຕັ້ງແຕ່ເດືອນສິງຫາ ກັນຍາ ຕຸລາ ປະມານເກືອບ 2 ເດືອນເນາະ. ແລະນີ້ກໍຄືເປັນເບື້ອງຫຼັງຂອງຫົງເນາະພີ່ນ້ອງ ເຮືອສຸພັນນະຫົງເລີຍ ທີ່ແບບເຄື່ອນໄຫວນັ້ນກໍຄື ອັນນີ້ເພິ່ນໃຫ້ເຫັນເບື້ອງຫຼັງຂອງມືອໍໂຕ້ທີ່ເຮັດໃຫ້ເຮືອສຸພັນນະຫົງນີ້ເຄື່ອນໄຫວເນາະ. ໂອ້ ສວຍງາມຫຼາຍ. ແລະ ຄລິບສຸດທ້າຍເນາະ ນີ້ກໍຄືຊິເປັນພາບບັນຍາກາດທາງຝັ່ງລາວພີ່ນ້ອງ ເພິ່ນແນມເບິ່ງການແບບ ອີ່ຫຍັງເກາະ ບິນໂດຣນແປຕົວອັກສອນເນາະ. ເຊິ່ງຢູ່ຝັ່ງລາວນະພີ່ນ້ອງ ມື້ສຸດທ້າຍວັນທີ 7 ຕຸລາຄົມເນາະ ແອດມິນເອງກໍບໍ່ໄດ້ໄປເນາະ ເພາະວ່າໄປໃນວັນທີ 5 ທີ 6 ແລ້ວ ວັນສຸດທ້າຍບໍ່ໄດ້ໄປ ກໍເລີຍບໍ່ໄດ້ເຫັນນຳເພິ່ນເນາະ. ເຊິ່ງຕ້ອງບອກເລີຍວ່າ ພໍ່ແມ່ພີ່ນ້ອງທາງຝັ່ງລາວນັ້ນ ຕຶງຕາຕຶງໃຈຂະໜາດເລີຍທ່ານຜູ້ຊົມ. ແນມເບິ່ງແຕ່ຝັ່ງລາວນີ້ກໍສວຍງາມອີ່ຫຼີໄດ໋. ຈົບໄປແລ້ວ. ເປັນຈັ່ງໃດກັນແດ່ພີ່ນ້ອງ, ຫຼັງຈາກທີ່ເບິ່ງເບື້ອງຫຼັງຄວາມຍິ່ງໃຫຍ່ອະລັງການຂອງເຮືອໄຟໂລກທີ່ຈັງຫວັດນະຄອນພະນົມເພິ່ນຈັດຂຶ້ນ, ເຊິ່ງພັດເອງຫຼັງຈາກທີ່ໄດ້ເຫັນແລ້ວກໍຮູ້ສຶກຊື່ນຊົມ ແລະກະປະທັບໃຈໃນຄວາມຄິດສ້າງສັນ ແລະກະຄວາມສາມັກຄີຂອງຊາວຈັງຫວັດນະຄອນພະນົມເນາະ ທີ່ເພິ່ນໄດ້ຮ່ວມແຮງຮ່ວມໃຈກັນສ້າງມະຫະກຳເຮືອໄຟໂລກນີ້ຂຶ້ນມາ ທັງ 12 ອຳເພີເນາະ ທີ່ຢູ່ໃນຈັງຫວັດນະຄອນພະນົມຫັ້ນນະພີ່ນ້ອງ. ເຮືອໄຟຂອງເພິ່ນແຕ່ລະລຳກໍຄືສວຍງາມບໍ່ແພ້ກັນເລີຍ. ແຕ່ໃນການແຂ່ງຂັນກໍຄືຈະມີຢູ່ອຳເພີໜຶ່ງເນາະ ທີ່ເປັນຜູ້ຊະນະ ນັ້ນກໍຄືອຳເພີປ່າປາກນັ້ນເອງ. ຜູ້ທີ່ຊະນະການແຂ່ງຂັນມະຫະກຳເຮືອໄຟໂລກໃນປີ ພ.ສ. 2568 ເຊິ່ງໃນປີໜ້າເນາະ ທ່ານໃດທີ່ຍັງບໍ່ເຄີຍມາທ່ຽວຈັງຫວັດນະຄອນພະນົມ ກໍຢ່າລືມມາເດີທ່ານຜູ້ຊົມ. ເຊິ່ງຕ້ອງບອກເລີຍເນາະ ເປັນງານທີ່ສຸດຍິ່ງໃຫຍ່ອະລັງການ ແລ້ວກໍເປັນງານທີ່ແບບວ່າຕຶງຕາຕຶງໃຈອີ່ຫຼີເນາະ. ຜູ້ໃດທີ່ຍັງບໍ່ທັນໄດ້ມາ ກໍຕ້ອງມາຈັກຄັ້ງໜຶ່ງໃນຊີວິດເນາະ. ເອົາ ສຳລັບໃນຄລິບນີ້ກໍຝາກໄວ້ສ່ຳນີ້ລະພີ່ນ້ອງ. ຖ້າເກີດວ່າໃນຄລິບມີຂໍ້ມູນເນື້ອຫາ ມີຄຳເວົ້າຄຳຈາ ຫຼືວ່າມີຄຳໃດທີ່ພັດໄດ້ເວົ້າຜິດພາດໄປ ພັດຕ້ອງກາບຂໍໂທດຂໍອະໄພທຸກທ່ານໄວ້ ນະ ທີ່ນີ້ນຳເນາະ. ໃນມື້ໜ້າພັດຊິເຮັດຄລິບຫຍັງໃຫ້ເບິ່ງ ກໍຢ່າລືມຖ້າຕິດຕາມໂດຍການກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ພັດເຮັດຄລິບຕໍ່ໆໄປນຳ. ແລະໃນມື້ນີ້ກ່ອນຈາກກັນໄປກໍຄືເກົ່າເນາະ ມີແຕ່ພັດຊິຂໍອວຍພອນໃຫ້ພໍ່ແມ່ພີ່ນ້ອງທຸກຄົນທີ່ເຂົ້າມາເບິ່ງຄລິບນີ້ແຕ່ຕົ້ນຈົນຈົບຄລິບ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບນານາປະການ ເຮັງໆ ລວຍໆ ຕະຫຼອດປີ ແລະຕະຫຼອດໄປເດີ. ໃນມື້ໜ້າພໍ້ກັນໃໝ່, ໃນມື້ນີ້ຕ້ອງຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄ່ະ.